ປັນຈັ່ງໃດນ້ອງອາເບີຍ ບໍ່ໄດ້ມາພັກບໍ່ມື້ນັ້ນນີ້? ມາພັກຄືນໜຶ່ງນີ້ນີ້. ໂອ້ ມາອາບນ້ຳອາບໃນຢູ່ນີ້ ແລ້ວກະເມືອຢູ່ບ້ານລາວ. ຫຼັງຈາກນີ້ເພິ່ນກໍກັບໄປຢູ່ບ່ອນເກົ່າ. ໂດຍ. ໂອ້ ຢູ່ບ່ອນເກົ່າ. ເປັນຈັ່ງໃດ ເພິ່ນໄດ້ກະຕ໊ອບໃໝ່ແລ້ວຫຼືຍັງ? ເຂົາວ່າຊິເຮັດໃຫ້ກະຕ໊ອບນ້ອຍຢູ່ໄປກ່ອນ. ໃຫ້ຢູ່ກະຕ໊ອບນ້ອຍກ່ອນເນາະ. ໂດຍ. ພໍໄດ້ແບບວ່າມີບ່ອນຢູ່ບ່ອນເຊົາຊະກ່ອນເນາະ. ໂດຍ. ຍັງບໍ່ຮູ້ວ່າເພິ່ນຊິໃຫ້ຢູ່ກັນໃສແທ້ນະ ບ່ອນໃດກັນແນ່ນະ. ຄືວ່າອັນທີແລກໆ ຄືວ່າແມ່ເພັດເພິ່ນໃຫ້ມາຢູ່ພີ້ຊະ? ແມ່ນ ກໍເພິ່ນໃຫ້ຢູ່ພີ້ ແຕ່ລົມກັບນາຍບ້ານ ນາຍບ້ານກໍຍັງວ່າບໍ່ໄດ້ວ່າຈະພາວ່າ ນາຍບ້ານຍັງບໍ່ອະນຸຍາດເນາະ. ໂດຍ. ເພິ່ນຕ້ອງ ຟັງເບິ່ງກ່ອນ ລົມກັນສອງໝູ່ບ້ານເນາະ. ໂດຍ. ເພາະວ່ານາຍບ້ານທາງນັ້ນເພິ່ນຊິວ່າຈັ່ງໃດ ນາຍບ້ານທາງນີ້ເພິ່ນຊິວ່າຈັ່ງໃດ. ໂດຍ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນທາງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook ແຟນເພຈບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງອາເບີຍເພິ່ນອີກແລ້ວເນາະພີ່ນ້ອງ. ເຊິ່ງແມ່ນວ່າບ້ານຂອງນ້ອງອາເບີຍເພິ່ນນີ້ ບ້ານນາທອງເນາະພີ່ນ້ອງ ເມືອງຊົນບູລີ ແຂວງສະຫວັນນະເຂດເນາະ. ເຊິ່ງແມ່ນວ່າບ້ານຂອງນ້ອງເພິ່ນນີ້ຈະຕໍ່ກັບເມືອງພະລານໄຊ ແລ້ວກະເມືອງພີນເນາະພີ່ນ້ອງ ມັນຈະຢູ່ລະຫວ່າງກາງໆນີ້ແຫຼະພີ່ນ້ອງເນາະ. ເຊິ່ງແມ່ນວ່າທາງເຂົ້າມາກໍປາໂທ້ ຖ້າວ່າຄົນບໍ່ຮູ້ຈັກນະ ຄິດວ່າທາງອອກໄປນາພຸ້ນແຫຼະພີ່ນ້ອງເນາະ. ເພາະວ່າມາໃນໝູ່ບ້ານແຫ່ງນີ້ ແບບວ່າເພິ່ນເຮັດເຮືອນນະ ເຮັດຕາມປ່າຕາມດອນນະພີ່ນ້ອງ. ບາງເຮືອນກະຕົ້ນໄມ້ເຕັມຢູ່ ກໍບໍ່ໄດ້ຕັດອອກເນາະພີ່ນ້ອງເນາະ ກໍເຮັດໄປເລີຍ ອັນນີ້ກໍໄດ້. ເຊິ່ງບ່າວແອນມາມື້ນີ້ກະ ບ່າວແອນກະໄດ້ຮັບພາລະກິດເນາະພີ່ນ້ອງ ກະມີ FC ຊ່ອຍເຫຼືອເຂົ້າມາເນາະພີ່ນ້ອງ ທັງນ້ອງຕ້າເພິ່ນ ແລ້ວກະອ້າຍທອງໄຊເພິ່ນເນາະພີ່ນ້ອງເນາະ. ໃຫ້ບ່າວແອນຊື້ອຸປະກອນມາໃຫ້ເພິ່ນເນາະ. ບ່າວແອນກະຊື້ເສື້ອຜ້າໜ້າແພ ແລ້ວກະຊື້ໝວກນຳແດ່ເນາະພີ່ນ້ອງ ແລ້ວກະຊື້ເກີບມາໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ເຊິ່ງນ້ອງຕ້າເພິ່ນກະຝາກເງິນມາໃຫ້ບ່າວແອນນະ 300,000 ເນາະພີ່ນ້ອງ ແລ້ວກະອ້າຍທອງໄຊເພິ່ນກະ 200,000 ເນາະ ກໍເລີຍຊື້ເສື້ອມາໃຫ້ເພິ່ນເນາະພີ່ນ້ອງເນາະ. ເຊິ່ງແມ່ນຊື້ເສື້ອກະ ບ່າວແອນກະເອົາໂຕແພງພໍສົມຄວນເນາະພີ່ນ້ອງ ໂຕລະ 130,000 ເນາະພີ່ນ້ອງ ໂຕລະ 35,000 ກໍມີເນາະພີ່ນ້ອງ ໂຕລະ 60 ກໍມີ ແຕ່ວ່າບ່າວແອນຈະເອົາໂຕແບບວ່າດີໆເນາະພີ່ນ້ອງ ແບບວ່າມັນກະຈະໄດ້ ຍາມໃສ່ມັນກະຈະໄດ້ຄຸ້ມກວ່າໂຕທີ່ລາຄາຖືກໆຫັ້ນນະພີ່ນ້ອງເນາະ. ກໍເລີຍນີ້ແຫຼະ ມາກະຈັກເພິ່ນໄປທາງໃດເນາະພີ່ນ້ອງ ເຫັນແຕ່ເສື້ອຜ້າໜ້າແພເພິ່ນ ກໍບໍ່ຮູ້ວ່າເຈົ້າຂອງເພິ່ນໄປທາງໃດເນາະພີ່ນ້ອງເນາະ. ອັນນີ້ຢູ່ທາງຫຼັງບ່າວແອນຫັ້ນແຫຼະ ເຫັນເນາະພີ່ນ້ອງເນາະ. ມາກໍຈັກໄປທາງໃດຈ້ອຍ ຫຼືວ່າໄປຫາຢູ່ຫາກິນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ວ່າຊິໄປຖາມຊຽມຂ້າງໆ ກໍບໍ່ເຫັນຄົນຊ້ຳ ກໍເລີຍລໍຖ້ານ້ອງຢູ່ນີ້ແຫຼະ ກໍຈະກິນເຂົ້າກ່ອນ ເພາະວ່າຕອນນີ້ກໍຊິຮອດ 2 ໂມງແລ້ວ ຍັງບໍ່ໄດ້ກິນເຂົ້າທ່ຽງຊ້ຳ ທາງບ່າວແອນກໍເລີຍ ແລ້ວກໍ FC ຫຼາຍໆຄົນກໍຄອມເມັນເຂົ້າມາເນາະພີ່ນ້ອງ ໂທເຂົ້າມາຖາມບ່າວແອນທາງ WhatsApp ບໍ່ ທາງເຟສບໍ່ເນາະພີ່ນ້ອງ ເພາະວ່າຢາກໄດ້ນ້ອງເພິ່ນນີ້ໄປເຮັດລູກບຸນທຳກໍຫຼາຍເນາະພີ່ນ້ອງ ບໍ່ວ່າ FC ທາງຝັ່ງໄທ ຫຼືວ່າທາງຝັ່ງລາວນີ້ກໍຫຼາຍເນາະພີ່ນ້ອງ ທັກເຂົ້າມາໃນ WhatsApp ໂອ້ ບ່າວແອນກໍຈົນຕອບກໍບໍ່ທັນ ອີກຢ່າງມານີ້ມັນກໍບໍ່ມີສັນຍານພີ່ນ້ອງ ກໍເລີຍຍັງບໍ່ທັນຕອບ FC ອັນນີ້ກໍໄດ້ເນາະພີ່ນ້ອງເນາະ. ແລ້ວກໍເພິ່ນກໍຖາມຫຼາຍໆສິ່ງຫຼາຍໆຢ່າງເນາະ ບາງຄົນເພິ່ນກໍຢາກເດີນທາງມາຫານ້ອງບໍ່ເນາະພີ່ນ້ອງເນາະ ແຕ່ກໍການໄປມານີ້ກໍຄ່ອນຂ້າງຈະຍາກພີ່ນ້ອງ ກໍຖ້າວ່າຢາກມາກໍບ່າວແອນກໍຍິນດີເນາະພີ່ນ້ອງ ທີ່ພາພໍ່ແມ່ພີ່ນ້ອງ FC ມາຫາທາງນ້ອງເພິ່ນນີ້ແຫຼະ. ອັນນີ້ກໍເນາະພີ່ນ້ອງເນາະ ແລະເພິ່ນກໍຖາມມາຫຼາຍໆສິ່ງຫຼາຍໆຢ່າງວ່າຍາມຝົນນະເພິ່ນໄປນອນໃນໃສເນາະພີ່ນ້ອງເນາະ ກໍຄືຍາມຝົນນະເພິ່ນຈະໄປຫານອນແຖວຖຽງຄົນເນາະພີ່ນ້ອງເນາະ ແຕ່ວ່າຍາມແລ້ງນີ້ເພິ່ນຈະອອກມານອນແບບນີ້ເນາະ. ຖ້າວ່ານອນຕາມຖຽງຄົນເພິ່ນກໍບໍ່ຢາກໃຫ້ນອນ ເພິ່ນຢ້ານນ້ອງເພິ່ນລັກຫັ້ນແຫຼະເນາະ. ກໍຄືການທີ່ນ້ອງລັກນະ ເພິ່ນກໍລັກແຕ່ລັກກິນເຂົ້າເນາະພີ່ນ້ອງ ແນວອື່ນເພິ່ນບໍ່ໄດ້ລັກ ລັກແຕ່ກິນເຂົ້າກິນນ້ຳຫັ້ນແຫຼະ ເພາະວ່າຄົນມັນບໍ່ມີເນາະພີ່ນ້ອງເນາະ. ຂະໜາດໝູໝາມັນກໍຢາກເຂົ້າ ເພິ່ນກໍຢາກເຂົ້າຄືກັນ ເພິ່ນກໍເລີຍລັກກິນແຕ່ເຂົ້າເນາະພີ່ນ້ອງເນາະ. ຈຸດປະສົງຂອງນ້ອງເພິ່ນກໍບໍ່ໄດ້ລັກອີ່ຫຍັງຫຼາຍໆຢ່າງດອກພີ່ນ້ອງ ລັກແຕ່ວ່າກິນເຂົ້າກິນນ້ຳຊື່ໆ. ກະຊິຖ້ານ້ອງເພິ່ນກ່ອນ ບໍ່ຮູ້ວ່າໄປທາງໃດເນາະພີ່ນ້ອງ ກະຊິກິນເຂົ້າຢູ່ແຖວນີ້ແຫຼະເນາະພີ່ນ້ອງເນາະ. ດຽວເພິ່ນມາກະຈະອັບເດດເປັນ EP ຕໍ່ໄປເນາະພີ່ນ້ອງ ເພາະວ່າຕອນນີ້ບໍ່ເຫັນເພິ່ນ ແລ້ວກະຈະຖ່າຍບັນຍາກາດໃຫ້ເບິ່ງກ່ອນເນາະພີ່ນ້ອງເນາະ. ນີ້ແຫຼະ ນີ້ບັນຍາກາດກະຢູ່ໃນນີ້ແຫຼະເນາະພີ່ນ້ອງເນາະ. ໂອ້ ບ່ອນເພິ່ນຢູ່ຈົນແປນເນາະພີ່ນ້ອງ. ຈັກໄປທາງໃດຈ້ອຍ ເຫັນແຕ່ສົ່ງພຸ້ນ. ໂອ້ ຄົນກໍບໍ່ເຫັນເນາະພີ່ນ້ອງ. ຫຼືວ່າໄປຢູ່ຖຽງນັ້ນບໍ່ ເພາະວ່າທາງທີມງານເຮົາຝາກເພິ່ນຢູ່ຫັ້ນກ່ອນ ເພື່ອວ່າມີຜູ້ໃຫຍ່ໃຈດີຊ່ອຍເຫຼືອເຂົ້າມານີ້ແຫຼະ. ນ້ອງເພິ່ນກໍຈັກໄປທາງໃດຈ້ອຍເນາະພີ່ນ້ອງ. ໂອ້ ບໍ່ເຫັນຊ້ຳ ກໍມີແຕ່ວ່າຊິກິນເຂົ້າກິນນ້ຳກ່ອນເນາະພີ່ນ້ອງ. ກໍມີແຕ່ວ່າລໍໃຫ້ເພິ່ນມາພຸ້ນແຫຼະ ຈັ່ງຊິມອບເຄື່ອງມອບຂອງໃຫ້ເພິ່ນເນາະ. ເຊິ່ງແມ່ນວ່າຕອນນີ້ກໍບ່າວແອນກໍມີເງິນສົມທົບເຂົ້າມາແລ້ວຈາກ FC ເນາະພີ່ນ້ອງ ກໍຈຳນວນເງິນຢູ່ 2,000 ບາດເນາະພີ່ນ້ອງ. ເພິ່ນໃຫ້ມາຊື້ເຄື່ອງໃຊ້ເຄື່ອງສອຍໃຫ້ທາງນ້ອງເພິ່ນ ກໍມີແຕ່ວ່າມື້ອື່ນພຸ້ນແຫຼະ ເພາະວ່າຕອນນີ້ເຮົາເຂົ້າມາມັນກະບໍ່ມີສັນຍານເນາະພີ່ນ້ອງ ສັນຍານຂາດໆຫາຍໆ ມັນກໍເລີຍຕອບ FC ກໍຍັງບໍ່ທັນໄດ້ເນາະພີ່ນ້ອງ. ກໍມີແຕ່ວ່າມື້ອື່ນຖ້າວ່າເຮົາເດີນທາງເຂົ້າມາອີກ ກໍຈະຊື້ອຸປະກອນເຄື່ອງໃຊ້ ສິ່ງໃດທີ່ແບບວ່າ FC ແນະນຳມາ ຄົນທີ່ຊ່ອຍເຫຼືອເພິ່ນມາຫັ້ນແຫຼະເນາະພີ່ນ້ອງ. ທາງບ່າວແອນກໍຈະຊື້ຕາມທີ່ເພິ່ນສັ່ງຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງນ້ອງຕ້າເພິ່ນ ແລະກໍອ້າຍທອງໃສເນາະພີ່ນ້ອງເນາະ ທີ່ສົ່ງເງິນມາໃຫ້ບ່າວແອນເປັນສະພານບຸນໃຫ້ເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນ ໃຫ້ຢູ່ດີມີແຮງເນາະພີ່ນ້ອງເນາະ ໃຫ້ຖືກລົດເຕະລີ້ຫົກໂຕມື້ນີ້ເນາະພີ່ນ້ອງເນາະ. ວັນທີ 16 ຊ້ຳເນາະພີ່ນ້ອງ ກໍຖືກລົດເຕະລີ້ຈັກສີ່ຫ້າໃບນີ້ກໍ ໂອ້ ດີໃຈນຳແຫຼະເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກໍຊັ້ນກໍກິນເຂົ້າກິນນ້ຳກ່ອນ ຖ້ານ້ອງເພິ່ນມາກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງ. ມາ ມາ ພີ່ນ້ອງ ກິນເຂົ້ານຳກັນເນາະ. ກິນເຂົ້າທ່ຽງ 2 ໂມງແລ້ວ ຍັງບໍ່ໄດ້ກິນເຂົ້າທ່ຽງເດ້ ກິນເຂົ້າທ່ຽງກັບບ່າວຈອນໄດ້ມື້ນີ້ເນາະພີ່ນ້ອງເນາະ. ມາໄດ້ບ່າວຈອນ ກິນບໍ່ເຂົ້ານີ້? ນີ້ແຫຼະ ກໍເລີຍຊື້ນີ້ແຫຼະ ເສື້ອກໍງາມເດ້ພີ່ນ້ອງເອີຍ ຊື້ໃຫ້ເພິ່ນກໍໄດ້ ໂຕລະ 135,000 ເນາະພີ່ນ້ອງເນາະ. ເສື້ອໄວລຸ້ນ ດີກວ່າຮອດເສື້ອບ່າວແອນອີກ. ນີ້ແຫຼະເນາະພີ່ນ້ອງເນາະ 135,000 ເປັນຜ້າຂອງໄທເນາະພີ່ນ້ອງ ເຂົາກຳລັງຮິດກັນ ຍັງບໍ່ທັນແກະຮອດປ້າຍອອກຊ້ຳ. ເສື້ອຊື້ມາໃຫ້ເພິ່ນກັນເນາະພີ່ນ້ອງ ແລ້ວກະສົ້ງໂຕນີ້ກະ 135,000 ເນາະພີ່ນ້ອງ. ນີ້ກໍຕໍ່ໄດ້ຢູ່ 130,000 ເນາະພີ່ນ້ອງ ແພ້ດີກວ່າແພ້ສົ້ງບ່າວແອນອີກເນາະພີ່ນ້ອງເນາະ. ນີ້ແຫຼະນີ້ ສອງໂຕນີ້ກໍເບິດຢູ່ອັນ 260,000 ເນາະພີ່ນ້ອງ. ແລ້ວກໍໝວກນີ້ລາຄາເທົ່າໃດວະ ລືມເລີຍ 60 ບໍ່ ຫຼື 80 ນີ້ແຫຼະ ປະມານນີ້ແຫຼະ. ແລ້ວກໍເກີບເນາະພີ່ນ້ອງ ແຄ່ວ່າເກີບນີ້ເລີຍ ກໍຄູ່ໜຶ່ງເນາະພີ່ນ້ອງ. ຈຳນວນເງິນທີ່ເຫຼືອກໍຊິມອບໃຫ້ທາງນ້ອງເພິ່ນເນາະພີ່ນ້ອງ ພໍໄດ້ຊື້ຢູ່ຊື້ກິນຫັ້ນແຫຼະ. ກິນເຂົ້າກ່ອນ ຢາກເຂົ້າ. ມີແຕ່ວ່າຄລິບໜ້າພຸ້ນແຫຼະ ຫຼັງຈາກທີ່ນ້ອງເພິ່ນມາພຸ້ນແຫຼະ ຈັ່ງຊິເອົາໄປໃຫ້ເພິ່ນເນາະ. ຕອນນີ້ກອງທັບຕ້ອງເດີນດ້ວຍທ້ອງເນາະພີ່ນ້ອງ ຄັນບໍ່ເດີນດ້ວຍທ້ອງໄປຕໍ່ບໍ່ໄດ້ ກິນເຂົ້າກ່ອນ. ຜູ້ຫ້າງເພິ່ນກໍຢູ່ທາງຫຼັງບ່າວແອນພຸ້ນແຫຼະເນາະພີ່ນ້ອງ. ມາໄດ້ ກິນເຂົ້າໄດ້ ກິນບໍ່? ກອງທັບຕ້ອງເດີນດ້ວຍທ້ອງ ບໍ່ເຫັນ ເພາະວ່ານ້ອງເພິ່ນບໍ່ຄ່ອຍມັກຢູ່ ກາງເວັນເພິ່ນຈະໄປ ມີແຕ່ວ່າກາງຄືນເພິ່ນຈະມານອນ. ຫາໂຕຍາກ ແບບອີກຢ່າງນ້ອງເພິ່ນກໍບໍ່ມີໂທລະສັບ ກໍເລີຍຍາກ ຫຼືວ່າເພິ່ນໄປວຽກບໍ່ ຫຼືວ່າທາງໃດດີເນາະ ບໍ່ເຫັນຈ້ອຍ. ແມ່ນບໍ່? ບໍ່ແມ່ນດອກ. ຈັກໄປທາງໃດ? ໂອ້ ຕາຍແລ້ວ ບໍ່ຈັກບ່ອນໄປນຳພີ່ນ້ອງເອີຍ ເພາະມັນມີບ່ອນດຽວ ອັນນີ້ບ່ອນທີ່ນ້ອງເພິ່ນຢູ່ ບ່ອນອື່ນບໍ່ມີ ກໍມີແຕ່ວ່າລໍຖ້າຢູ່ນີ້ແຫຼະ. ກິນເຂົ້າກິນນ້ຳຖ້າ. ມາ ມາ ພີ່ນ້ອງມາ ກິນປີ້ງໝູ. ໄກ່ບໍ່ ບ່າວຈອນເອົາມານີ້? ໄກ່ເນາະ. ກິນເຂົ້າ ກິນເຂົ້າພີ່ນ້ອງ. ມາກັບບ່າວແອນສອງຄົນມື້ນີ້. ສະບາຍດີເດີພີ່ນ້ອງ. ສະບາຍດີ. ກິນເຂົ້າ ກິນເຂົ້າ. ມາກັບນ້ອງເພິ່ນບໍ່ຢູ່ ແຕ່ມັນກໍ ແມ່ນ ບໍ່ຢູ່. ບ່າວແອນເຄີຍມາຖ່າຍນ້ອງເພິ່ນຈັກເທື່ອແຫຼະ? ບ່າວແອນມານີ້ເປັນຄັ້ງທີສອງ. ເປັນຄັ້ງທີສອງ. ແມ່ນ ມື້ຊືນນີ້ບ່າວແອນເດີນທາງມາຫາເພິ່ນ. ອໍ ມາ ເດີນທາງມາມື້ຊືນນີ້. ແມ່ນ. ເລື່ອງລາວຂອງນ້ອງເພິ່ນເປັນມາຈັ່ງໃດ? ເລື່ອງລາວກໍຄື ທາງທີມງານເຮົາຊິຮູ້ຈັກໃນນີ້ບໍ່ ທີແລກໆນະ ເພິ່ນມາສັ່ງໄມ້ໃຫ້ພໍ່ຕູ້ໂຈ້ຍ. ກິນເຂົ້ານຳ ຂໍໂທດເດີພີ່ນ້ອງເດີ. ມາສັ່ງໄມ້ໃຫ້ພໍ່ຕູ້ໂຈ້ແຫຼະ ທີ່ນີ້ເຮືອນທີ່ແບບວ່າ ມາສັ່ງໄມ້ໃຫ້ເພິ່ນແນະນຳ. ອໍ ເພິ່ນແນະນຳມາ ວ່າຢາກໃຫ້ເຂົາມາຖ່າຍ ກໍຄືເຂົ້າມາແລກໆ ບໍ່ເຫັນເພິ່ນ. ແລ້ວທີນີ້ກໍເດີນທາງເຂົ້າມາທີ່ຊ່ອງບ່າວຫຼ້າເນາະ ເດີນທາງເຂົ້າມາກ່ອນ ແລ້ວກໍໄດ້ເຫັນເພິ່ນເນາະ. ເລື່ອງລາວກໍຄື ອັນແຕ່ກ່ອນນີ້ ເພິ່ນຢູ່ກັບພໍ່ກັບແມ່ເພິ່ນນະ ຢູ່ເຮືອນພຸ້ນ. ຄືເຮືອນນະກໍເປັນດິນຂອງຄົນອື່ນ ມີແຕ່ວ່າປຸກເຮືອນໃຫ້ຊື່ໆ. ປຸກເຮືອນຢູ່ຊື່. ແມ່ນ ແລ້ວທີນີ້ກໍແບບວ່າ ທາງພໍ່ເພິ່ນເສຍເນາະ ຄືແມ່ເພິ່ນຫັ້ນໜີປະກ່ອນເນາະພີ່ນ້ອງ ອະທິບາຍກ່ອນ ແມ່ເພິ່ນໜີປະກ່ອນ ແລ້ວເພິ່ນຫາຖິ້ມໃຫ້ເພິ່ນຢູ່ກັບພໍ່ ຖິ້ມໃຫ້ນ້ອງອາເບີຍຢູ່ກັບພໍ່ ແລະຫຼັງຈາກທີ່ນີ້ແມ່ເພິ່ນໜີປະມານ 4-5 ປີນີ້ແຫຼະ ແລ້ວທີນີ້ພໍ່ເພິ່ນກໍເສຍ. ພໍ່ເພິ່ນເສຍມານີ້ກໍປະມານ 3-4 ປີນີ້ແຫຼະ. ປະມານ 3-4 ປີ. ແມ່ນ. ຄືທາງນ້ອງເພິ່ນກໍບໍ່ມີຍາດຕິພີ່ນ້ອງບໍ່? ບໍ່ມີ. ບໍ່ ບໍ່ມີ. ຄືວ່າລູກຄົນດຽວເລີຍ. ລູກຫາມີກັນສີ່ຄົນ ນ້ອງເພິ່ນວ່າ ແຕ່ວ່າແມ່ເອົາໄປໃຫຍ່ນະ. ຄືວ່າໄປກັບແມ່ເບິດ. ແມ່ນ. ຖິ້ມນ້ອງເພິ່ນຢູ່ກັບພໍ່. ຖິ້ມນ້ອງຢູ່ກັບພໍ່ ແລ້ວກໍເລີຍ ຫຼັງຈາກທີ່ພໍ່ເສຍມາ 4 ປີເນາະ ເພາະວ່າພໍ່ເພິ່ນເສຍຕອນນ້ອງເພິ່ນອາຍຸ 10 ປີ ແຕ່ຕອນນີ້ນ້ອງເພິ່ນອາຍຸ 14. 14 ປີ. ກໍເລີຍເສຍມາ 4 ປີ ແລ້ວກໍກາຍເປັນຄົນເລ່ຮ່ອນຢູ່ບ່ອນນີ້ແຫຼະ. ຄືບ່ອນເພິ່ນໄປຢູ່ ເພິ່ນກໍຍ້າຍໄປສີ່ບ່ອນແລ້ວ. ອໍ. ແຕ່ກ່ອນນະ ຈັກກົກກຸງເພິ່ນວ່າ ຈັກກົກກຸງຕົວໃດຕົວນີ້ບໍ່ ແລ້ວກໍຖ້ຳນ້ອງເພິ່ນກໍເຄີຍຢູ່ເດ້. ໂອ້ ໃນຖ້ຳຮະ ສີ່ຫ້າບ່ອນແລ້ວ ຍ້າຍໄປເລີຍ. ຍ້າຍໄປເລື້ອຍໆເນາະ. ຄືຍາມຝົນກໍໄປຢູ່ຕາມຖຽງໄຮ່ຖຽງນາຄົນ ຄົນກໍບໍ່ຢາກໃຫ້ຢູ່ເນາະ ເພາະວ່າຍາມໜ້າເພິ່ນກໍອອກໄຮ່ອອກນາເດ້ ເຮັດໄຮ່ເຮັດນາ ກໍຄືຍາມນີ້ກໍຢູ່ໄດ້ຢູ່ ແຕ່ກໍເພິ່ນກໍບໍ່ຢາກໃຫ້ຢູ່ປານໃດ. ເພິ່ນຢ້ານນ້ອງໄປຫາລັກ ກໍຄືຈຸດປະສົງທີ່ນ້ອງເພິ່ນລັກ ເພິ່ນກໍເວົ້າໃຫ້ຟັງເນາະພີ່ນ້ອງ ເພິ່ນກໍຕົງນະ ຈຸດປະສົງທີ່ເພິ່ນລັກກໍມີແຕ່ວ່າເພິ່ນລັກກິນເຂົ້າ ເພິ່ນວ່າ ຢາກ ເພິ່ນວ່າ. ຄົນອຶດຫິວເນາະພີ່ນ້ອງ. ແມ່ນ. ມີເຂົ້ານ້ຳກິນເນາະ ຈັກຊິຫາຫຍັງກິນ ເພິ່ນກໍ ຄືຍາດຕິພີ່ນ້ອງທັງແມ່ເພິ່ນທັງພໍ່ກໍບໍ່ມີບໍ່ໃນໝູ່ບ້ານນີ້? ບໍ່ມີ ເພາະວ່າພໍ່ເພິ່ນເປັນຄົນໃສ ຄົນເມືອງພີນບໍ່? ອໍ ພໍ່ເພິ່ນນະບໍ່ແມ່ນຄົນບ້ານນີ້. ແຕ່ວ່າທາງແມ່ເດ້ ທາງແມ່ກໍບໍ່ມີ. ທາງແມ່ຫາ ທາງທີ່ທາງໃນບ້ານກໍບໍ່ມີ ບໍ່ມີຍາດຕິພີ່ນ້ອງ ກໍເລີຍກາຍເປັນຄົນເລ່ຮ່ອນ. ຄົນເລ່ຮ່ອນ. ກາຍເປັນຄົນເລ່ຮ່ອນ ບໍ່ມີອັນທີ່ຊຸກຫົວນອນເນາະພີ່ນ້ອງ ໄປເລື້ອຍໆ ຢູ່ໄປເລື້ອຍ ໆ ຢູ່ໄປເລື້ອຍໆ ເລື້ອຍໆເນາະ. ກໍຄືນ້ອງເພິ່ນເວົ້າຫາ ເປັນຄົນບໍ່ມີຫຼັກແຫຼ່ງ. ແມ່ນ ໄປລັກກິນເຂົ້າ ເວລາເຈົ້າຂອງເພິ່ນມາ ພໍ່ເພິ່ນກໍເຕະໄດ໋ ນ້ອງເພິ່ນວ່າ ເຕະກໍຈັກເຮັດໄດ້ ເພິ່ນວ່າ ຢາກ ເພິ່ນວ່າເນາະພີ່ນ້ອງ. ກໍຄືບ່າວແອນຢາກນີ້ ເວົ້ານຳກິນນຳຢາກເນາະ ເວົ້ານຳກິນນຳຢາກ. ໂອເຄພີ່ນ້ອງ ດຽວຖ້ານ້ອງເພິ່ນມາກ່ອນເນາະ ບໍ່ຮູ້ວ່ານ້ອງເພິ່ນຊິມາຫຼືວ່າແນວໃດເນາະ ກໍລໍ ຈັກໄປທາງໃດ ຖ້ານ້ອງເພິ່ນກ່ອນ ເພາະວ່າຕອນນີ້ນ້ອງເພິ່ນບໍ່ຢູ່ ກໍເລີຍກິນເຂົ້າຖ້າ. ອັນນີ້ເນາະ ຄວາມຫິວພີ່ນ້ອງເອີຍ. ມາເດີພີ່ນ້ອງ ມາກິນນຳກັນ. ກໍຄືວ່າມີທາງທີມງານເຮົາຊື້ມາໃຫ້ຢູ່ວານນີ້ເນາະພີ່ນ້ອງ ຂອງໃຊ້ ແລະທີ່ນີ້ອັນຖຽງນາ ຫຼືວ່າເຮືອນຫຼັງນີ້ນະ ມັນເປັນເຈົ້າຂອງພີ່ນ້ອງຂອງບ່າວຫຼ້າເນາະ ເພິ່ນກໍເລີຍຝາກນ້ອງໄວ້ໃນນີ້ປະມານອາທິດໜຶ່ງ ຫຼືວ່າ 4-5 ມື້ ແບບວ່າພໍມີທຶນການສົມທົບເຂົ້າມາ ແລ້ວກໍເພິ່ນກໍປຶກສາກັນຢູ່ເລື່ອງວ່າຢາກໄດ້ນ້ອງໄປຢູ່ພຸ້ນ ບ້ານສະໜູນໄຊ ບ້ານຂອງບ່າວສາຍຝົນນັ້ນແຫຼະເນາະພີ່ນ້ອງ. ແລະຢູ່ບ່ອນນີ້ແຫຼະ ແຕ່ວ່ານາຍບ້ານເພິ່ນຫາ ຍັງຕົກລົງກັນບໍ່ໄດ້ເນາະພີ່ນ້ອງ ເພາະວ່າຊິຍ້າຍຄົນໄປຢູ່ໝູ່ບ້ານແຫ່ງໜຶ່ງ ຕ້ອງເຄຍກັນໃຫ້ມັນຈົບ ໃຫ້ມັນສິ້ນເນາະພີ່ນ້ອງ ເພື່ອມັນບໍ່ເກີດບັນຫາຫັ້ນນະ ກໍຢ້ານມັນເກີດບັນຫາ ກໍເລີຍຄຸຍກັນກ່ອນ ນີ້ຮະ ເນາະ ວ່າຈັ່ງໃດ? ຢູ່ນຳບ່າວພອນ ເພາະວ່າໄປຊື້ເຄື່ອງ ພານ້ອງໄປຊື້ເຄື່ອງ ນ້ອງບ່າວພອນນະ ພານ້ອງໄປຊື້ເຄື່ອງເນາະພີ່ນ້ອງ. ເພິ່ນຄືບໍ່ບອກວ່ານ້ອງຢູ່ພຸ້ນຫຍັງກິນນີ້? ບໍ່ຈັກ ໄປກໍໄປບໍ່ຖືກຄືວ່າ ລໍຖ້າເພິ່ນມາສົ່ງ ນີ້ວ່າຖ້າເພິ່ນມາເນາະ ກິນເຂົ້າຖ້າ ວ່າແລ້ວໃຫ້ໂທຫາແຕ່ກີ້ນີ້ ບໍ່ໄດ້ຖາມ. ທາງເງິນສົດບໍ່? ໂທທາງເນັດບໍ່ໄດ້ເນາະ. ຢ້ານເພິ່ນໄປຊື້ເຄື່ອງມາເຮັດກະຕ໊ອບບໍ່ຈັກ. ກິນເຂົ້າ ກິນເຂົ້າພີ່ນ້ອງ. ບ່າວພອນພານ້ອງເພິ່ນໄປຊື້ເຄື່ອງ ກໍເລີຍມາບໍ່ເຫັນ ເລີຍກິນເຂົ້າຖ້າ. ກິນເຂົ້າກັບປີ້ງໝູ. ໃນລະຫວ່າງທີ່ລໍນ້ອງພຽງກິນເຂົ້າ ກອງທັບກໍຕ້ອງເດີນດ້ວຍທ້ອງ ບໍ່ເດີນດ້ວຍທ້ອງຕາຍເຄາະ. ຈັກນາທີອະ? ຈັກເຫັນຫຼືບໍ່ເນາະພີ່ນ້ອງ ບ່ອນບ່າວແອນຢືນ. ເຫັນຢູ່ເນາະ ເຫັນຢູ່ ເຫັນຢູ່. ໃກ້ຊິອີ່ມແລ້ວພີ່ນ້ອງເອີຍ. ນະຄັບ ກິນເຂົ້າ ກິນເຂົ້າທັງຢືນ ບໍ່ມີບ່ອນນັ່ງ. ກິນເຂົ້າຜູ້ດຽວບໍ່ແຊບ ບ່າວຈອນບໍ່ກິນນຳ ບ່າວຈອນບໍ່ກິນນຳຊ້ຳ ພີ່ນ້ອງເອີຍ. ໂອ້ ອີ່ມແລ້ວພີ່ນ້ອງເອີຍ. ທາງເຮົາກໍມີແຕ່ວ່າລໍຖ້າເນາະພີ່ນ້ອງ ທາງນ້ອງອາເບີຍເພິ່ນເຂົ້າມາ ເພິ່ນໄປຊື້ຂອງກັບບ່າວພອນເນາະພີ່ນ້ອງ. ມີແຕ່ວ່າລໍຖ້າເພິ່ນກ່ອນ ເພິ່ນໄປຊື້ຂອງ. ຈັກເພິ່ນໄປຊື້ຫຍັງ ຫຼືເພິ່ນຊິມາເຮັດກະຕ໊ອບບໍ່ເນາະພີ່ນ້ອງ ເພາະວ່າບໍ່ມີບ່ອນຢູ່ ເຮັດກະຕ໊ອບບ່ອນຢູ່ບ່ອນເຊົາໃຫ້ນ້ອງເພິ່ນກ່ອນນະ. ເອົາ ມີແຕ່ວ່າໄວ້ ແລ້ວພໍ່ບ້ານເພິ່ນເຄຍກັນວ່າຈະໃຫ້ນ້ອງເພິ່ນໄປຢູ່ບ້ານສະໜູນໄຊບໍ່ ຫຼືວ່າໃຫ້ຢູ່ບ້ານນາທອງນີ້ເນາະພີ່ນ້ອງເນາະ. ອີ່ມແລ້ວເນາະພີ່ນ້ອງເນາະ. ໂອເຄ ເພື່ອນກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ທຸກຄົນເນາະ ເຂົ້າໄປເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເດີ ເພື່ອໃຫ້ບ່າວແອນຮັບຄລິບແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ຖ້າວ່າເປັນຫຍັງ ເລີ່ມເອົາຢາມາ ເລີ່ມບໍ່ໂຈຍ ຢາດີໄອເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຼາຍ ກໍຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເນາະພີ່ນ້ອງເນາະ. ສະບາຍດີແລະສະຫວັດດີພີ່ນ້ອງ. ກຳລັງມາ.